ແລ້ວເພິ່ນບໍ່ໃຫ້ຢູ່? ໃຫ້ຢູ່. ອັນນີ້ກໍຕ້ອງເວົ້າຄວາມຈິງພີ່ນ້ອງເນາະ ຖ້າດ້ານແມ່ຕຸທານີ້ກະ ເຮືອນກໍຫຼັງນ້ອຍ ຢູ່ກໍຫຼາຍຄົນ ເຂົ້າກໍບໍ່ມີ ເບິ່ງເອົາເນາະ ນັ້ນກໍໄດ້ ຜູ້ນີ້ລະກໍເລີຍລະເຫາະລະເຫີນ ເປັນຄົນເລ່ລ່ອນເນາະ. ໂດຍ. ເຈົ້າລະເລີ່ມຕັດສິນໃຈນີ້ມາຂໍຢູ່ນຳເພິ່ນບໍ່? ໂດຍ. ຂໍທຳອິດນະ ເພິ່ນວ່າຈັ່ງໃດນະ? ຢູ່. ເອົ້າ ພີ່ນ້ອງເນາະ ມາຮອດເຮືອນທ່ານໝໍມື້ນີ້ ຄືວ່າໄດ້ຍິນຂ່າວວ່າມີບຸກຄົນລຶກລັບມາຢູ່ດ້ວຍພີ່ນ້ອງ. ສະບາຍດີເດີພີ່ນ້ອງເນາະ ມື້ນີ້ບ່າວລິກໍຢູ່ທີ່ເຮືອນທ່ານໝໍພີ່ນ້ອງເນາະ ມາຈອບວ່າຄົນລຶກລັບບຸກຄົນນັ້ນເນາະພີ່ນ້ອງເນາະ ຫຼືວ່າເປັນຈັ່ງໃດພີ່ນ້ອງ ໄປເບິ່ງນຳກັນ. ຖ່າຍດົນແລ້ວເວົ້າກໍບໍ່ເປັນບາດນີ້ພີ່ນ້ອງເອີຍ. ໂອ້ ຫຼາຍມື້ແລ້ວບໍ່ໄດ້ມາຫາທ່ານໝໍ. ເອົ້າ ຄືແປນແທ້ນີ້ ໃຜຖາງນີ້? ຜູ້ເຈົ້າເຂົາມາຖາງບໍ່? ພໍດີເຫັນເລີຍເນາະບາດນີ້. ເຂົາຈະມາປຸກເຮືອນບໍ່ນີ້? ນີ້ເດ້ ສ້າງນ້ຳຍວກກໍແລ້ວແລ້ວພີ່ນ້ອງ. ອໍ ນີ້ບໍ່ຜູ້ມາຢູ່ນຳນະ? ໂດຍ. ເພິ່ນມາຢູ່ນຳກັນເລີຍບໍ່ນີ້? ນັ້ນແຫຼະ ເພິ່ນມາຂໍຢູ່ນຳ ກໍຢູ່ ກໍຢູ່ ຢູ່ກັບເຮົາບໍ່ໄດ້ແລ້ວ ເພິ່ນບໍ່ມີບ່ອນຢູ່ເນາະ. ນີ້ລະ ສົງສານເພິ່ນເນາະ. ອາບນ້ຳຢູ່ນີ້ບໍ່ກີ້ນີ້? ເປີດອາບເລີຍບໍ່? ຕັກອາບ ສະເບີ ສະບາຍເນາະບາດນີ້. ໂອ້ ຕິເຖີ ເອົ້າ ສະບາຍດີທ່ານໝໍ ບໍ່ໄດ້ມາແຕ່ເຫິງແລ້ວຂ້ອຍ. ສະບາຍດີ. ອໍ ຕິເຖີ ເຢັນເນາະເຮືອນເຈົ້າເນາະ. ເຢັນເດ້. ເອົາ ສະບາຍດີ ສະບາຍດີ ບ່າວ. ໂອ້ ມານັ່ງພີ້ ອ້າວ ບ່າວ ມານັ່ງພີ້. ຕິເຖີ ນີ້ບໍ່ຜູ້ເພິ່ນບໍ່ມີເຮືອນມີຊານ ຜູ້ເພິ່ນພໍ່ແມ່ຖິ້ມປະນະ? ນີ້ແລ້ວ. ດຽວຂ້ອຍຂໍຖາມເພິ່ນກ່ອນເດີ ແລ້ວຈັ່ງຊິມາຖາມເຈົ້າ. ອໍ ຕິເຖີ ໄຟຫຸ່ງແລ້ວບໍ່? ຍັງ. ອ້າວ ສົງໄສມັນບໍ່ເຂົ້າເນາະ. ບໍ່ເຂົ້າ. ອາແດັບເຕີມັນຕາຍບໍ່ຈັກ. ຈັກເພິ່ນວ່າໄປປ່ຽນ ເພິ່ນຍັງບໍ່ມາບໍ່ກ່ອນ. ເພິ່ນໄປປ່ຽນ ແຕ່ວ່າເພິ່ນ ຈັກເຂົາຍັງທັນໃຫ້ປ່ຽນຢູ່ຫວາ? ບໍ່ ປ່ຽນແລ້ວ. ຈັກແລ້ວ. ເອົ້າ ກ່ອນອື່ນສະບາຍດີກ່ອນບ່າວ. ຊື່ຈັ່ງໃດເຈົ້ານະ? ຊື່ກິລັນ. ຈະລັນ? ໂດຍ. ກິລັນ. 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 ຂ້ອຍລະເອີ້ນແຕ່ບ່າວຈະລັນ ກິລັນ ພີ່ນ້ອງເນາະ. ເລື່ອງມັນເປັນມາແນວໃດ ຂ້ອຍຢາກຮູ້ນີ້. ອາຍຸເທົ່າໃດເຈົ້ານະ? 25 26. ໂອ້ ເປັນນ້ອງຂ້ອຍຊັ້ນນະ. ເປັນນ້ອງຂ້ອຍ ຂ້ອຍຊິເອີ້ນວ່ານ້ອງຈະລັນບັດນີ້. ເຄີຍມີເມຍເທື່ອລະບໍ່? ບໍ່ ບໍ່ເຄີຍ. ອໍ ເອົ້າ ເລື່ອງເປັນມາແນວໃດຈັ່ງໄດ້ມາຢູ່ນຳທ່ານໝໍນີ້? ອ້າວ ຄືທຸກຍາກປາກໝອງແລ້ວເນາະ ມາຂໍຢູ່ນຳເພິ່ນ. ເຈົ້າບໍ່ມີບ່ອນຢູ່ບໍ່? ໂດຍ. ເອົ້າ ພໍ່ແມ່ເຈົ້າເດ້ຊະ? ພໍ່ແມ່ກໍໜີປະ. ພໍ່ແມ່ຖິ້ມເຈົ້າ? ຖິ້ມ. ຂ້ອຍກໍໄດ້ເບິ່ງໃນຄລິບຄ່າວໆແລ້ວພີ່ນ້ອງ ວ່າພໍ່ແມ່ນະປະຖິ້ມເພິ່ນ ແມ່ນບໍ່ທ່ານໝໍ? ແມ່ນແຫຼະ. ກໍເລີຍບໍ່ມີບ່ອນຢູ່. ໂດຍ. ກໍເລີຍຄິດຫຍັງບໍ່ອອກ ແລ້ວມາຂໍຢູ່ນຳທ່ານໝໍ. ໂອ້ ມາຂໍກິນເຂົ້າ. ທ່ານໝໍກໍທຸກຢູ່ແລ້ວ ແຮງປະຕິເສດບໍ່ໄດ້ເນາະ. ຕັດບໍ່ໄດ້ ເພາະຄົນນ້ອຍກໍຖືກແລ້ວ ຂອງ ແລ້ວບໍ່ຈັກແລ້ວເວົ້າ. ຈັກມື້ແລ້ວມານີ້? ຫ້າຫົກມື້ແລ້ວ. ປາດ ແຕ່ກ່ອນນະເຈົ້າຢູ່ໃສ? ເອົາ ຖາມເລີຍ. ຢູ່ນຳປ້ານຳລຸງ ຂໍກິນປ້ານຳລຸງ ຄືແບບຢູ່ນຳທ່ານໝໍເພິ່ນແຫຼະ ຂໍຢູ່. ໂອ້ ແບບທ່ານໝໍນີ້ບໍ່? ໂດຍ. ເຈົ້ານະຂໍຢູ່ນຳປ້ານຳລຸງ? ໂດຍ. ຫຼານແມ່ຕູ້ທາ. ແມ່ຕູ້ທາກໍຄືວ່າອັນເຮືອນຊິຫັກທັບຢູ່ແລ້ວນັ້ນກໍໄດ້. ອັນນັ້ນແຫຼະ. ທຸກຢູ່ແລ້ວເນາະ. ປ້າແຫຼະ. ສະແດງວ່າລາວນີ້ເປັນລູກພີ່ລູກນ້ອງກັນກັບເຈົ້າຈ້ອຍບໍ່? ແມ່ນ. ແມ່ນບໍ່? ຈ້ອຍ. ແມ່ນບໍ່? ແມ່ນ. ເຈົ້າເປັນລູກອ້າຍຫຼືລູກນ້ອງ? ລູກນ້ອງ. ໂດຍ ໂດຍ ໂດຍ. ພໍ່ແມ່ນະ ພໍ່ແມ່ແທ້ໆນີ້ບໍ່? ປະຖິ້ມ. ພໍ່ແມ່ລ້ຽງ. ຮະ? ພໍ່ລ້ຽງ. ພໍ່ ພໍ່ລ້ຽງ ແມ່ແທ້ໆ ພໍ່ລ້ຽງ ແມ່ແທ້ ເວົ້າງ່າຍ ພໍ່ນ້າ ພໍ່ນ້າຫັ້ນເນາະ ບໍ່ໃຫ້ຢູ່ນຳເດນີ້. ໂດຍ. ແມ່ນບໍ່? ຢູ່ບ້ານເພິ່ນ. ທາງໃດລະບ້ານເພິ່ນ? ບ້ານດອນ ບຸ້ງກວາງ. ຮະ? ທີ່ບ້ານດອນ ບຸ້ງກວາງ. ບຸ້ງກວາງ. ໂດຍ. ບໍລິຄຳໄຊພຸ້ນ. ໂດຍເດີ ບັດນີ້ເດີ. ໂດຍ. ເຈົ້ານ້ອງໂດຍເດ້ ເຂົ້າກ້ອງເນາະ ເພາະແຖວບໍລິຄຳໄຊ ພາກທ່າແຂກພຸ້ນນະ. ໂດຍ. ປາດ ທີ່ຈິງຢູ່ພຸ້ນ ແຕ່ກີ້ນະຢູ່ພີ້ບໍ່? ໂດຍ. ຫຼືເຈົ້າຢູ່ພຸ້ນ? ຢູ່ນີ້. ແລ້ວເພິ່ນຍ້າຍໄປພຸ້ນບໍ່? ເພິ່ນໜີໄປ. ເອີ ໜີປະລູກ. ໂດຍ. ບໍ່ໄດ້ຕິດຕໍ່ກັນເລີຍແມ່ນບໍ່? ແມ່ນ. ສະແດງວ່າອັນທີ່ ອັນນັ້ນນີ້ ປ້າກໍບໍ່ໃຫ້ຢູ່ນຳແລ້ວບໍ່? ປ້າກໍໄດ້. ໂດຍ. ໂອ້ ຢູ່ດົນແລ້ວເພິ່ນບໍ່ໃຫ້ຢູ່? ໃຫ້ຢູ່. ເອີ ອັນນີ້ກໍຕ້ອງເວົ້າຄວາມຈິງພີ່ນ້ອງເນາະ ຖ້າດ້ານແມ່ຕຸທານີ້ກະ ເຮືອນກໍຫຼັງນ້ອຍ ຢູ່ກໍຫຼາຍຄົນ ເຂົ້າກໍບໍ່ມີ ເບິ່ງເອົາເນາະ ນັ້ນກໍໄດ້ ຜູ້ນີ້ລະກໍເລີຍລະເຫາະລະເຫີນເປັນຄົນເລ່ລ່ອນເນາະ. ໂດຍ. ເຈົ້າລະເລີ່ມຕັດສິນໃຈນີ້ມາຂໍຢູ່ນຳເພິ່ນບໍ່? ໂດຍ. ຂໍທຳອິດນະ ເພິ່ນວ່າຈັ່ງໃດນະ? ຢູ່ກໍຢູ່ແຫຼະເພິ່ນ. ໂອ້. ຖາມເພິ່ນຢູ່ໄດ້ເພິ່ນ. ນອນນຳກັນນີ້ບໍ່? ນອນນຳກັນ. ໂອ້ ເຈົ້ານອນພື້ນ. ນອນພື້ນ. ອໍ ນອນສາດເລີຍໄດ໋ພີ່ນ້ອງເອີຍ ບໍ່ມີບ່ອນນອນ ບໍ່ໄດ້ມີເສື່ອນອນເນາະ. ບໍ່ມີເສື່ອນອນ ຜ້າຫົ່ມເດ້ຊະ? ຜ້າຫົ່ມ. ໂອ້ ນັ້ນນະ ເອົາມາແຕ່ໃສຫັ້ນນະ? ເອົາມາແຕ່ນີ້ແຫຼະ. ທ່ານໝໍນີ້ບໍ່ປັນ? ໂດຍ. ປາດຕິເຕີ ທຸກຍາກປາກໝອງອີ່ຫຼີເນາະ. ມຸ້ງກໍບໍ່ມີ. ມຸ້ງ. ມຸ້ງບໍ່ມີ ມຸ້ງຕອບຕອບ. ຍຸງຂົບບໍ່ກາງຄືນ? ຂົບຢູ່ ຍຸງຫຼາຍຢູ່. ນີ້ລະຊີວິດຈິງຍິ່ງກວ່າລະຄອນ ໃຜບໍ່ເຈີບໍ່ຮູ້ດອກພີ່ນ້ອງເນາະ. ຄ້າຍໆກັນກັບຊີວິດອ້າຍສິງພີ່ນ້ອງເນາະ ຊີວິດບ່າວສິງເດ້ ຄ້າຍໆກັນກັບຊີວິດອ້າຍສິງຜົມຍາວນະ. ປາດຕິເຕີ ຄ້າຍກັນເລີຍ ອ້າຍສິງຜົມຍາວກໍຄ້າຍໆກັນແບບນີ້. ອັນບ່າວຈະລັນນີ້ ບ່າວກິລັນພີ່ນ້ອງເນາະ ແຕ່ວ່າບ່າວລິລຶ້ງບ່າວຈະລັນ ເລີຍເອີ້ນເພິ່ນ ບ່າວບອດພາເອີ້ນຈະລັນ ເລີຍເອີ້ນນຳ. ເພິ່ນນີ້ອາຍຸນີ້ 26 ເນາະ ປະມານນີ້ບໍ່? ປະມານນີ້. 26 ປີ. 25 26. ເຈົ້າມີພີ່ມີນ້ອງບໍ່? ມີປ້າມີລຸງ. ແບບພີ່ນ້ອງອັນນັ້ນນີ້ນະ ແບບພີ່ນ້ອງຄານຕາມຫຼັງກັນນີ້ນະ ມີບໍ່? ມີ ມີ. ເອີ ແລ້ວເພິ່ນໄປຢູ່ໃສລະພວກນະ? ເພິ່ນກໍຢູ່ຕາມບ້ານ. ແຕ່ແຍກກະຈາຍກັນບໍ່? ແຍກກະຈາຍ. ຈັກຄົນລະ? ສອງ. ສອງຄົນ. ປາດຕິເຕີ ສະແດງວ່າເຈົ້ານີ້ອັນນັ້ນເນາະ ພໍແລ້ວເນາະ ດ້ານການອັນນັ້ນນີ້ນະ ດ້ານການທຸກຍາກປາກໝອງນີ້ບໍ່ມີ. ແຕ່ລະມື້ນະ ກິນເຂົ້າຢູ່ໃສ? ກິນນຳທ່ານໝໍນີ້ບໍ່? ມາຢູ່ນຳອິດເພິ່ນບໍ່ໄດ້ຮ້າຍບໍ່? ເພິ່ນບໍ່ໄດ້ຮ້າຍ. ບໍ່ໄດ້ຮ້າຍ. ເປັນແນວໃດຈັ່ງບໍ່ຮ້າຍທ່ານໝໍ? ຮ້າຍບັດຈັກຊິຮ້າຍ ບັດຈັກຊິວ່າແນວໃດ ບັດບໍ່ມີບ່ອນຢູ່ບ່ອນກິນ ບັດ ເຄີຍເຈີມາແລ້ວ. ໂອ້ ເຄີຍພົບມາແລ້ວ ແລ້ວບໍ່ຈັກແນວເວົ້າ. ເອີ ບໍ່ໄດ້ເຂົ້ານອນໃນເນາະ. ເຄີຍເຈີມາແລ້ວ ບໍ່ມີໃຜຢາກ ເຂົ້າກໍກິນ ເຮັດຈັ່ງໃດມັນ ໝໍນີ້ກໍບໍ່ມີບ່ອນກິນເຂົ້າ. ມີຫຍັງກໍກິນນຳກັນ. ກິນນຳກັນ ບໍ່ຈັກແນວເຮັດ ບໍ່ຈັກແນວເວົ້າ. ສຸດໆແລ້ວ ພົບມາແລ້ວ. ເສື້ອກໍໂຕດຽວນີ້ ຂ້ອຍເຫັນນຸ່ງ ໂຕດຽວນີ້. ແມ່ນບໍ່? ສົ້ງອັນດຽວນີ້. ສົ້ງກໍໂຕດຽວ ເສື້ອໂຕດຽວ ຖົງ. ໄປເຮັດຫຍັງແຕ່ລະມື້ກ່ອນຊິມາຢູ່ນຳທ່ານໝໍ? ຮັບຈ້າງ. ມີແບບວ່າມີຜູ້ຈ້າງກໍໄປແບບນີ້ບໍ່? ໄປ. ຕາມແບບວ່າ ບ້ານເຮົາກໍຄືຮູ້ຈັກຫັ້ນແຫຼະພີ່ນ້ອງ ເບິດລະດູມັນແລ້ວຕອນນີ້ເນາະ. ເອີ ເບິດລະດູມັນແລ້ວ ບໍ່ໄດ້ໄປໃສແລ້ວບາດນີ້ ເລີຍຕັດສິນໃຈ. ມີຜູ້ແນະນຳມາບໍ່ ໃຫ້ມາຂໍຢູ່ນຳທ່ານໝໍນີ້ ຫຼືວ່າຄິດເອງ? ຄິດເອງ. ມັນບໍ່ມີທາງເນາະ. ບໍ່ມີທາງອອກເລີຍ ຈົນມາຢູ່ນຳທ່ານໝໍ. ທ່ານໝໍກໍພໍແຮງແລ້ວ ຍັງເຈີຄົນພໍແຮງກວ່າອີກ. ຄັນຊິບໍ່ຮັບໄວ້ພັດຈັ່ງໃດ ຕົວເອງເຄີຍພົບເຄີຍພໍ້ມາແລ້ວ ເຄີຍພົບເຄີຍພໍ້ມາແລ້ວ ບໍ່ຈັກແນວເວົ້າວ່າ ຈົນໄປນອນເລົາຫ້ອງເນາະ. ອັນນີ້ກໍໃຄແນ່ ມີບ່ອນຊຸກຫົວນອນໄດ໋ນີ້ ມາຢູ່ນຳກັນ. ນອນພໍໄດ້ຝົນບໍ່ຄຳຫົວ ເຈົ້າກໍພໍມີໝູ່ ພໍມີໝູ່ອັນໜຶ່ງກໍໄດ້ແມ່ນ. ລາວບໍ່ເອົານ້ຳມານີ້ຫຼືໃຜ? ມັນແຫຼະເອົາມາ ອັນເດ ລາວເອົານ້ຳມາພີ່ນ້ອງນະ ໄປຊື້ນ້ຳມາພ້ອມ. ໃຜເອົາເງິນໃຫ້ຊື້ນ້ຳນີ້? ບ່າວວຽງ. ຕຸກເທົ່າໃດນີ້? 10 ພັນ. ກະຕຸກເດຊະ ກະຕຸກໃຜ? ກະຕຸກເຂົາ ຄັນຊື້ທັງກະຕຸກລະ 70 ບໍ່ມີເງິນຊື້ ຊື້ແຕ່ນ້ຳ ເບິດນ້ຳໄປສົ່ງເຂົາ ມີເງິນແລ້ວໄປຊື້ຕໍ່. ຢືມເນາະ ເນາະ ຢືມຕຸກ ຢູ່ ຊື້ຢູ່ປາກທາງນີ້ບໍ່? ໂດຍ ປາກທາງ. ເຈົ້າຊື້ໄປໃດລະ? ຊື້ແບກມາ? ແບກມາ ໄກໆນະໄດ໋. ພໍແລ້ວໄດ໋ພີ່ນ້ອງເອີຍ ພໍແລ້ວ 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 ໄປເດ້. ຖືວ່າເພິ່ນດຸເນາະ. ດຸ ແຕ່ວ່າບອກຫຍັງກໍໄດ້ຫັ້ນນະ ໄດ້ ບອກຫຍັງກໍໄດ້ພີ່ນ້ອງເອີຍ. ແບບຍອກນ້ຳຍອກຫຍັງກໍເພິ່ນນີ້ບໍ່ຍອກ? ເພິ່ນນີ້ແຫຼະຍອກ. ໂດຍ ລູກເມຍກໍບໍ່ເຄີຍມີບໍ່? ບໍ່ເຄີຍມີ. ເຄີຍມີຈັກເທື່ອ? ມີຈັກເທື່ອ. ແມ່ແທ້ໆ ພໍ່ແທ້ໆເດ້ ເພິ່ນໄປໃສ? ເພິ່ນໜີຈາກໄປແຕ່ຍັງນ້ອຍ. ພໍ່ແທ້ໆນະໜີຈາກແຕ່ຍັງນ້ອຍ. ໂດຍ. ແລ້ວລະແມ່ນະມີພໍ່ໃໝ່? ມີພໍ່ໃໝ່. ແລ້ວລະພໍ່ໃໝ່ນະບໍ່ຖືກກັບເຈົ້າບໍ່? ໂດຍ. ໂອ້ ບັນຫາກໍຄື ອັນພໍ່ນ້າກັບລູກນ້ານີ້ມັນບໍ່ຖືກກັນ. ບໍ່ຖືກກັນ ສ່ວນມາກພີ່ນ້ອງເນາະ ສ່ວນໜ້ອຍທີ່ຖືກກັນ ກໍເລີຍເຮັດໃຫ້ອັນແມ່ນະ ແມ່ພັດໄປພ້ອມຂ້າງພໍ່ບໍ່? ໂດຍ. ອໍ ໄປນຳກັນນະ ຕາມເຫັນວ່າ ຮ້າຍກັນດູບໍ່ ເວົ້າອີ່ຫຼີເດ້ ກັບພໍ່ນ້ານີ້. ຮ້າຍບ່ອຍ ຮ້າຍຕະຫຼອດ ຮ້າຍຕະຫຼອດ. ຈົນໄດ້ໄປຢູ່ນຳເອື້ອຍຕີແມ່ນບໍ່? ແມ່ນ. ນຳແມ່ຕູ້ທາເຈົ້າເນາະ. ຂ້ອຍຖາມຊາວບ້ານມາແລ້ວເດ້ນີ້. ຕາມນັ້ນແຫຼະ ເຫັນແລ້ວ. ຂ້ອຍຖາມຊາວບ້ານກ່ອນຂ້ອຍຊິຖ່າຍຄລິບເນາະ ເພື່ອຄວາມແນ່ໃຈ. ແມ່ນແຫຼະ. ວ່າຖືກແທ້ບໍ່ເດ້ຊະ. ຈັກໜ້ອຍເຮົາຕົວະ FC ບໍ່ໄດ້ ຢູ່ນຳອັນນັ້ນ. ແລ້ວເຈົ້າລະເປັນຄົນເລ່ລ່ອນ ເລ່ລ່ອນແລ້ວໄປຢູ່ນຳເອື້ອຍຕີບາດນີ້. ພໍຮອດຈຸດໜຶ່ງ ທາງອັນ ເປັນຈັ່ງໃດຈຶ່ງຕັດສິນໃຈອອກມາຈາກອັນເອື້ອຍຕີ ຈາກແມ່ຕູ້ທາຊະ? ເພິ່ນວ່າ ເພິ່ນເວົ້າຫັ້ນແຫຼະ. ເພິ່ນກໍເວົ້າຄືກັນ. ເວົ້າຈົ່ມກັນ ກໍເລີຍຕັດສິນໃຈມາຂໍຢູ່ນຳ. ອໍ ທາງນອກ. ທາງພຸ້ນນະມັນ ເພິ່ນຈົ່ມແມ່ນບໍ່? ເພິ່ນຢູ່ ຈົ່ມ ຢູ່ດົນ. ຢູ່ດົນ. ເພິ່ນກໍບໍ່ມີເຂົ້າກິນຄືກັນ. ໂດຍ. ເວົ້າງ່າຍ ເຮືອນເພິ່ນກໍຫຼັງນ້ອຍ. ແມ່ນ. ຄືເຫັນແລ້ວແມ່ຕູ້ທາ ເຮືອນກໍພໍຈະລື່ນນີ້ເນາະ. ຊ່ຳໝອກນີ້ ບໍ່ຊ່ຳໝອກນີ້ນະ ບໍ່ຊ່ຳໝອກອັນນີ້ຈ້ະ. ເຮືອນລາວ ກໍເລີຍອອກມາຢູ່ບາດນີ້. ຄຽດເພິ່ນບໍ່ ເພິ່ນໄລ່ໜີ? ບໍ່ ບໍ່ຄຽດ. ເປັນແນວໃດ? ບໍ່ຄຽດ ເຄີຍຄຽດ. ເຮົາມັນທຸກເນາະ. ມັນທຸກ ຄວາມຈິງເນາະ. ມີບໍ່ຄົນດູຖູກອີຫຍັງ? ຮະ? ມີບໍ່ ເວລາເຮົາໄປນັ້ນໄປນີ້ຄົນດູຖູກ? ມີຢູ່. ເພິ່ນວ່າຈັ່ງໃດນະ? ເພິ່ນກໍເວົ້າໄປຕາມເພິ່ນເວົ້າຫັ້ນແຫຼະ. ສຳລັບຜູ້ໃຫຍ່ເພິ່ນ ດູຖູກດູແຄນເນາະ. ໂດຍ. ແຕ່ເຈົ້າເສຍໃຈບໍ່? ບໍ່. ເພິ່ນເວົ້າຄວາມຈິງ. ມັນທຸກນີ້ ບໍ່ຈັກແນວເສຍໃຈ ບໍ່ຈັກແນວເວົ້ານະ. ເຫັນນຳກັນນັ້ນແຫຼະ. ພວກເລື່ອງມີກໍເບິ່ງເຫັນນຳກັນນັ້ນແຫຼະ. ຖືກພໍ່ລ້ຽງ ພໍ່ລ້ຽງໄລ່ຕີ. ເຄີຍຖືກພໍ່ລ້ຽງຕີບໍ່? ເຄີຍ. ແຕ່ຈັກປີເຈົ້າມີພໍ່ລ້ຽງ? ໂອ້ ແຕ່ຍັງນ້ອຍ. ພໍ່ລ້ຽງຜູ້ນີ້ນະ? ໂດຍ. ເວົ້າງ່າຍຜິດກັນມາແຕ່ນ້ອຍພຸ້ນນະເນາະ. ຊ່ຳເບິ່ງແມັກອັນນັ້ນ. ຜິດກັນມາແຕ່ນ້ອຍຈົນໃຫຍ່ ບໍ່ຖືກກັນມາແຕ່ພຸ້ນລະເນາະ. ໂດຍ. ລຳບາກເດ້ ມາຢູ່ນຳທ່ານໝໍ. ເອົ້າ ຊິຢູ່ນຳທ່ານໝໍຮອດມື້ໃດນີ້ຄິດວ່າ? ຈັກ. ຫຼືວ່າຈົນເພິ່ນໄລ່ໜີພຸ້ນບໍ່? ເອີ ຈົນເພິ່ນໄລ່ໜີພຸ້ນ. ເພິ່ນໄລ່ໜີ ບໍ່ໄດ້ ແລ້ວແຕ່ເພິ່ນ. ໄດ້ຍິນແລ້ວທ່ານໝໍບາດນີ້ ຈົ້າຊິໄລ່ລາວໜີບໍ່? ເຫັນວ່ານັ້ນແຫຼະ ບໍ່ຈັກແລ້ວຊິວ່າໄລ່ໜີກະບໍ່ຈັກ ຈັກຊິວ່າແນວໃດນີ້. ບໍ່ຈັກແນວຊິໄລ່ບໍ່? ບໍ່ຈັກແນວຊິໄລ່ ເຮົາພໍ້ແລ້ວ ເຮົາພົບແລ້ວ ບໍ່ຈັກແນວຊິເວົ້າເລີຍ. ເພິ່ນເຂົ້າ ບໍ່ບອດມາໃຫ້ກໍນັ້ນແຫຼະ ບັດເຈົ້າພໍ່ມາໃຫ້ເອງ ເຂົ້າເຢັນຫັ້ນນະ. ພາກັນກິນນັ້ນແຫຼະ. ກິນໄປເນາະ. ເອີ ມາແຕ່ວັດວານນີ້ເນາະ ບໍ່ມີຕິບຍາດໃຊ້ເນາະ ກໍຄືເຫັນນັ້ນແຫຼະ. ທ່ານໝໍກໍບໍ່ມີຄືກັນ. ທ່ານໝໍ ມີແຕ່ຄົນບໍ່ມີ ແລ້ວບໍ່ຈັກແນວເວົ້າ. ເອີ ເຈົ້າກໍພໍໄດ້ ເຈົ້ານະບໍ່ເອົາສິ່ງຂອງອອກຕາກນີ້? ໂດຍ. ເບິ່ງນັ້ນແຫຼະ. ຖືວ່າເຈົ້າເຮັດສູ່ອັນນະເນາະ ທັງຈອດຕົວຈອດຫຍັງນີ້. ໂດຍ. ກໍຖືວ່າລາວກໍເຮັດວຽກຊ່ອຍ ເຮັດວຽກໃຫ້ທ່ານໝໍ. ແມ່ນ. ທ່ານໝໍໄປເຮັດບໍ່ໄດ້. ເຮັດບໍ່ໄດ້ ແລ້ວເຈົ້າ ກໍເລີຍພໍດີມີໝູ່ບາດນີ້. ພໍດີມີໝູ່ ແລ້ວບໍ່ຈັກແນວຊິເວົ້າຊິວ່າ ມີຫຍັງກໍກິນ. ມີຫຍັງກໍກິນນຳກັນ. ກິນນຳກັນ. ຄັນມີຄົນຈ້າງລະໄປເນາະເຈົ້າ ແຕ່ລະ ໄປ. ນີ້ລະພີ່ນ້ອງ ບ້ານເຮົາມັນງານຈ້າງໜ້ອຍເດີພີ່ນ້ອງ ບໍ່ແມ່ນທາງເພິ່ນຂີ້ຄ້ານໃດ ເພິ່ນບໍ່ໄດ້ຂີ້ຄ້ານ ເພາະວ່າງານຈ້າງນະໜ້ອຍ. ງານຈ້າງນະມັນໜ້ອຍ ຖ້າບໍ່ແມ່ນຍາມດຳນາເນາະ. ຍາມດຳນານັ້ນ ຍາມດຳໄຮ່ດຳນາ ເຈົ້າກໍເຄີຍໄປຮັບຈ້າງບໍ່? ໄປ ເຄີຍຢູ່. ໄຖໄຮ່ໄຖນາພໍໄດ້ຢູ່ບໍ່? ເປັນ. ໂດນໄລ່ໜີຈາກບ້ານ ຈົນມາຂໍຢູ່ນຳທ່ານໝໍ. ເກີດມາບໍ່ເຄີຍພໍ້ກໍໄດ້ພໍ້ເນາະ. ເຄີຍເຈີກໍໄດ້ເຈີ. ຜູ້ທ່ານໝໍ ຄັນຊິບໍ່ ທ່ານໝໍບໍ່ໃຫ້ຢູ່ນຳ ບັດຈັກເປັນແນວໃດແລ້ວ ຕົວເອງບັດເຄີຍເຈີມາແລ້ວ. ເຄີຍພົບມາແລ້ວ ກໍບໍ່ຈັກແລ້ວ. ເຄີຍພົບເຄີຍເຈີມາແລ້ວ. ເລີຍບໍ່ຈັກແນວເວົ້າແນວວ່າບາດ. ຄືເບິ່ງເຂົ້າຍັງມີຄົນຕິດຍາດນະ ທ່ານໝໍຂ້ອຍບໍ່ຈັກແນວເວົ້າວ່າ. ຈັກປີແລ້ວ ອັນພໍ່ກັບແມ່ໜີປະນີ້? 2-3 ປີ 4 ປີແລ້ວ 5 ປີ. ປະມານ 5 ປີ. ໂດຍ. ເພິ່ນໜີປະເຈົ້າເລີຍ. ໂດຍ. ເວົ້າງ່າຍ ທະເລາະກັນບໍ່ ກ່ອນເພິ່ນຊິໜີປະ ກັບພໍ່ນະ ພໍ່ລ້ຽງນະ? ບໍ່ໄດ້ທະເລາະ. ແຕ່ວ່າທີ່ຜ່ານມານະ ທະເລາະກັນຕະຫຼອດ. ໂດຍ. ເອົາບັນໄດເນາະ ບາດນີ້ພີ່ນ້ອງເນາະ. ເສື້ອຜ້າໜ້າແພນີ້ມີຕົວດຽວນີ້ບໍ່? ມີຕົວດຽວ. ແພເຈົ້າບໍ່ນະ? ໂດຍ. ໂອ້ ແພກໍດຳໆ ພີ່ນ້ອງເນາະ. ສົ້ງກັນຕົວດຽວນີ້? ສົ້ງຕົວດຽວ. ນຸ່ງຢູ່ພີ່ນ້ອງເນາະ ກາງຄືນລະຊັກໄວ້ ຕື່ນມາລະນຸ່ງແລ້ວແບບນີ້. ແມ່ນແລ້ວ. ເຮັດແນວໃດຈຳເປັນເນາະ ທ່ານໝໍກໍເລີຍຮັບໄວ້. ບໍ່ຮັບກໍຈັກຊິເຮັດຫຍັງບາດນີ້. ບໍ່ຈັກເວົ້າ. ຄືວ່າແຫຼະ ເຂົ້ານ້ຳຊ່ຳປາກໍຈັກຊິກິນຢູ່ໃສພີ່ນ້ອງເອີຍເນາະ. ເຫຼືອຂະນ້ອຍນີ້ກໍຈັກຊິກິນຢູ່ໃສ ມັນຊິເບິດແລ້ວເນາະ. ຊິເບິດແລ້ວບໍ່? ເດ້ ເຂົ້າບໍ່ໝົດ ເອົາມາຕັ້ງແຕ່ເຮັດຂວັນຂຶ້ນເຮືອນ ເພິ່ນວ່າໃຫ້ ແລ້ວປານນີ້ແຫຼະ ວານນີ້ບັດມື້ວັນສິນ ເພິ່ນຈະພໍ້ ເພິ່ນເອີ້ນໄປເອົາຊະນະ ອຸ່ນເຂົ້າເຢັນຫັ້ນ ສູ່ກິນ ເຮັດໄດ້ຫຍັງ ໃຜກໍບໍ່ມີໄດ້ກິນ. ກິນເຂົ້າວັດເນາະ. ເຊີນທີ່ຫາລູກເອົາເມຍເນາະ ເອົາຕົວເອງກໍຍັງບໍ່ລອດແລ້ວເນາະ. ໂດຍ. ຄືມັນເອົາຕົວລອດຍາກ. ບໍ່ມີໃຜເອົາແລ້ວ ເມຍເຂົາແຮງບໍ່ໄປ ເອົາຍັງຂໍແຕ່ງເຂົາແບບໄວໃນຄູ່ມື້ ວ່າຜູ້ນ້ອຍຄູ່ມື້ນີ້ແຫຼະ ຢ່າຢູ່ ຢູ່ ເວົ້າງ່າຍຢູ່ເປັນຄົນງານທ່ານໝໍ ດຽວນີ້ເນາະເຈົ້າເນາະ. ໂດຍ. ເພິ່ນບອກຫຍັງກໍເຮັດ ເຮັດ ເພາະວ່າເຮົາກິນເຂົ້ານຳເພິ່ນ. ແມ່ນ. ທ່ານໝໍເປັນນາຍກໍວ່າໄດ້ພີ່ນ້ອງເອີຍ ແຕ່ວ່າຢາກໃຫ້ຜູ້ໃຫຍ່ຊ່ອຍນ້ອງເພິ່ນຢູ່ພີ່ນ້ອງ ນ້ອງຈະລັນນີ້ ເລື່ອງເສື້ອຜ້າໜ້າແພກໍ ໂອ້ຍ ພີ່ນ້ອງເອີຍເນາະ ມີຕົວດຽວ ບໍ່ຈັກມີຄວາມປ່ຽນ ກໍບໍ່ຊັກກາງຄືນແລ້ວກໍບໍ່ໄດ້ຊັກ. ນ້ຳຕາຈະຕົກນຳນະ. ເຄີຍນ້ອຍໃຈບໍ່ ທີ່ເກີດມາຈົນ? ເຄີຍ. ເຄີຍໄຫ້ບໍ່? ເຄີຍ. ຈຳເປັນ ໄຫ້ກໍຈຳເປັນເນາະ ບໍ່ມີຜູ້ປຶກສາ ບໍ່ມີຜູ້ໄປ ຜູ້ເລື່ອງເບິ່ງ. ເວົ້າເລື່ອງນີ້ມາຕົກອອກແລ້ວກໍນ້ຳຕາ. ເຄີຍໄຫ້ຕະຫຼອດເນາະພີ່ນ້ອງ. ເກີດເປັນຄົນຊາດດຽວກໍມັນກໍວ່ານີ້ແຫຼະ ຄົນໂຍບໍ່ຄືໝູມາເບິ່ງ ກໍວ່ານີ້ ຄົນໂຍບໍ່ຄືໝູ. ປາດໂທ້ ກິນກັບຫຍັງເຂົ້າມື້ເຊົ້ານີ້ນະ? ກິນກັບປາ. ປາໄດ້ໃສລະ? ຊື້ປາທູ 10 ພັນ. ໃຜເອົາເງິນໃຫ້ນະ? ມັນຂາຍເຫຼັກ. ຂາຍເຫຼັກ. ເອີ ມັນຫາເກັບ. ຈະໄປເກັບເຫຼັກ? ຫາເກັບເຫຼັກຕາມບ້ານຕາມ ເກັບເຫຼັກເສດ. ເຫຼັກເສດ. ເອີ ຊື້ຢູ່ໃສລະປາທູ? ຊື້ຢູ່ຮ້ານເຂົາ ແຄມທາງ. ແຄມທາງ. ໂດຍ. ເອີ ໄດ້ຈັກໂຕນະ? ເບິດລະບໍ່ປາທູນະ? ເບິດແລ້ວ. ປາສອງໂຕ 10 ພັນ. ເອີ ມາກິນກັບທ່ານໝໍນີ້. ສະແດງວ່າທ່ານໝໍກໍອາໄສກິນນຳລາວໄດ້ນີ້. ເອີ. ທ່ານໝໍຄືບໍ່ອອກເງິນແດ່ຊັ້ນນະ? ບໍ່ມີເງິນ ທ່ານໝໍບໍ່ໄດ້ມີເງິນ. ເພິ່ນກໍບໍ່ມີ. ເອີ ແຕ່ວ່າລາວມີເຂົ້າເນາະ. ມີເຂົ້າ. ເອີ. ເຂົ້າກໍບໍ່ບອດມາໃຫ້ເບິດແລ້ວ ຈັກຊິວ່າແນວໃດ ໄປໄປວັນບໍ່ຈັກແລ້ວ. ອັນນີ້ຍັງບໍ່ມີກິນເດ້ ເຮັດໄດ້ ລາວຊິຢູ່ນຳກໍລາວກໍຊິບໍ່ໄດ້ກິນບາດນີ້. ເອີຍ ພີ່ນ້ອງເນາະ ກາງເວັນນີ້ຊິກິນກັບຫຍັງກາງເວັນນີ້? ບໍ່ມີແລ້ວ ກາງເວັນໄດ້ອົດ. ກໍມີອັນນັ້ນ ຍັງມີສອງຫໍ່ສາມຫໍ່ບໍ່ ບໍ່ມີ. ມີມາແຕ່ໃສຫັ້ນນະ? ເອົາ ມີກໍບອດມາໃຫ້ເດ້ ໄຂ່ເບິດແລ້ວຍັງແຕ່ມີ. ເອີ ຍັງສາມຫໍ່. ໄຂ່ເບິດແລ້ວແຕ່ມີ ແຕ່ເຫິງແລ້ວ ລາວມາໃຫ້ແຕ່ເຫິງແລ້ວບໍ່? ໂອ້ ເຫິງແລ້ວເຮີ້ຍ ກິນເທື່ອຫໍ່ເທື່ອສອງ ເບິດແລ້ວ ໄຂ່ເບິດແລ້ວ ໄຂ່ຍັງມີ ຍັງຄືສາມສີ່ຫໍ່ໄປ ມາກິນອັນນີ້. ລຳບາກ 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 ພີ່ນ້ອງເອີຍເນາະ ໜ້າສົງສານ. ເອົາ ຝາກຜູ້ໃຫຍ່ເດີພີ່ນ້ອງເນາະ ຊີວິດບໍ່ຕ່າງຫຍັງຈາກອ້າຍສິງດອກ ຜູ້ນີ້ກໍໄດ້ພີ່ນ້ອງ ລະເຫາະລະເຫີນ ຮັບຈ້າງຮັບບາຍ ແຕ່ວ່າສຸດທ້າຍມັນກໍ ຊີວິດມັນ ໃຜບໍ່ເຈີຈຸດນີ້ບໍ່ເຂົ້າໃຈ ຄິດວ່າແຕ່ໃສ່ຮ້າຍ ບໍ່ແມ່ນເນາະ. ບໍ່ແມ່ນເດີພີ່ນ້ອງເນາະ ອີ່ຕົນລາວຢູ່ດອກ ອັນ ບ່າວຈະລັນພີ່ນ້ອງເນາະ ກິລັນຊື່ເພິ່ນນະ ຊື່ເພິ່ນນະຈະລັນ ກິລັນນີ້ແຫຼະ. ໃຜເປັນຈັ່ງເຫັນ ໃຜພົບຈັ່ງເຫັນ ໃຜເປັນຈັ່ງພໍ້ ຄືວ່າຫັ້ນຕິ ອັນນີ້ກໍໄດ້ ໃຜພົບຈັ່ງເຫັນ. ເອົ້າ ບາດນີ້ຈັ່ງໃດກໍສູ້ໆເດີ ວ່າຈະລັນເດີ. ໂດຍໆ. ດຽວຂ້ອຍ ເຈົ້າດູຍ່າງຢູ່ບໍ່? ຂ້ອຍຊິອັນ ເອົາເງິນໃຫ້ໄປຊື້ອັນແນວມາກິນ ຂ້ອຍຖ້າກິນນຳ ຂ້ອຍຊິເອົາ M100 ຂວດໜຶ່ງ. ແລ້ວເຈົ້າກໍ ໄປຢູ່ແລ້ວ ຊື້ອັນນີ້ ເງິນ 50 ພັນນີ້ M100 ຂວດໜຶ່ງ ທ່ານໝໍກິນໂອອິຊິບໍ່ເຈົ້າ? ເອີ ໂອອິຊິ. ໂອອິຊິ ແລ້ວມັນເຫຼືອເທົ່າໃດລະບາດນີ້ເຮົາ? ກະ M100 ເທົ່າໃດ ຂວດເທົ່າໃດ? 10 ພັນ. ແລ້ວກໍເຫຼືອ 30. ແລ້ວກໍເຫຼືອ 30 ກໍຊື້ໂອອິຊິກໍ 10 ໂລ. 10 ປາຍເນາະ. 13. 13 ບໍ່ ກໍຍັງເຫຼືອຢູ່ 20 ປາຍພັນ. 20 ປາຍພັນ ເບິດແລ້ວເງິນນຳຂ້ອຍ ເຫຼືອເທົ່ານີ້. ເອົ້າ ແລ້ວເຫຼືອເທົ່າໃດເຈົ້າຢາກຊື້ອັນນັ້ນກໍນັ້ນ ຊື້ M100 ມາໃຫ້ຂ້ອຍນີ້ເດີ. ໂດຍໆ. ເຈົ້າຊື້ປາທູ ຊື້ປາເດີ ປາທູ. ເອີ ຊື້ປາມາກິນ ມາໄວ້ກິນມື້ແລງ ຕອນທ່ຽງນີ້ກິນໂຕໜຶ່ງ. ໂດຍ. ເອີ ຊື້ປາ 10 ພັນ 10 ປາຍພັນ ສົມມຸດວ່າມັນເຫຼືອ 20 ປາຍພັນ ເຈົ້າກໍຊື້ M100 ຂວດໜຶ່ງ ມັນກໍເຫຼືອ 10 ປາຍພັນ. ເອີ ເນາະ. ເອົ້າ ຈັ່ງໃດກໍຢູ່ດີມີແຮງ ສູ້ເດີ. ຊື້ປາ. ໂດຍ ສະບາຍດີພີ່ນ້ອງເນາະ ໃຫ້ລາວໄປຊື້ M100 ມາສູ່ກິນເນາະ ໃຫ້ລາວໄປຊື້ປາໄວ້ກິນເລີຍ. ເບົາຫຼີກໍຄົນບໍ່ມີເງິນ ເພາະວ່າຮັກສາເມຍຕົກອັນມາກໍເບິດ 3 ລ້ານພີ່ນ້ອງເນາະ ເງິນບໍ່ມີເທົ່າໃດແຮງອັນນັ້ນ. ຈັ່ງໃດກໍຢູ່ດີມີແຮງເດີພີ່ນ້ອງເນາະ ວອນຜູ້ໃຫຍ່ໃຈດີຊ່ວຍເຫຼືອລາວແດ່ພີ່ນ້ອງເນາະ. ສະບາຍດີເດີພີ່ນ້ອງເນາະ ບາຍບາຍ.